ກໍຊິຫຼິ້ນ MV ມື້ອື່ນນີ້ ສາວແຫຼ້ແດ່ ບ່າວນ້ອຍແດ່ ເພິ່ນໃຫ້ເຂົ້າສາກນຳຫັ້ນນະ ຈັກຊິເປັນແນວໃດເນາະ. ຈັກຈະວ່າ ຈັກຊິເປັນຈັ່ງໃດ ຕົວເອງກໍບໍ່ເຄີຍຈັກເທື່ອ. ແບບຈັບຈູດກັນເລີຍໄດ໋. ຈັ່ງວ່າ. ນາງອ້ອຍແດ່ມື້ອື່ນນີ້ ອ້ອຍເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ບໍ່ວ່າພີ່ນ້ອງຢູ່ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຢູທູບບ່າວນ້ອຍບັນນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວນ້ອຍກະມາຫາແມ່ຍ່າສະໄວ ພີ່ນ້ອງເອີຍ ຊິມາແຈ້ງເພິ່ນ ເພາະວ່າມື້ອື່ນນີ້ ທາງອາຈານກຸໄລ ຜູ້ທີ່ແຕ່ງເພງໃຫ້ສາວໃບນີ້ນະພີ່ນ້ອງ ເພິ່ນຊິໄດ້ມາ ແລະ ຈະໃຫ້ທາງແມ່ຍ່າສາວໃບໄດ້ມາຖ່າຍທຳມື້ອື່ນນີ້. ບ່າວນ້ອຍກໍບໍ່ຮູ້ວ່າຊິຖ່າຍທຳເພງອີ່ຫຍັງກໍບໍ່ຮູ້ ແຕ່ວ່າບ່າວນ້ອຍຊິມາແຈ້ງເພິ່ນ ພີ່ນ້ອງເອີຍ ມື້ອື່ນນີ້ ເພາະມາຖ່າຍທຳນີ້ແຫຼະ ແລ້ວກະເພງທີ່ອາຈານແຕ່ງໃຫ້ສາວໃບ ແລະ ໃຫ້ສາວແຫຼ້ຮ້ອງ ມື້ອື່ນນີ້ພີ່ນ້ອງເອີຍ. ບ່າວນ້ອຍຊິໄປຫາແຈ້ງແມ່ຍ່າ ເພາະວ່າແມ່ຍ່າເພິ່ນກໍຢ້ານເພິ່ນບໍ່ຢູ່ ເພາະວ່າເພິ່ນຊິໄປຕັດອອກຕັດອ້ອຍ ພີ່ນ້ອງເອີຍ. ບ້ານເຮົາກໍຊ່ວງນີ້ກໍໄດ້ ພຸ້ນ ພີ່ນ້ອງເອີຍ ນາເພິ່ນ ປາໂທ້ ເພິ່ນເຮັດເຕົາ ທາງນ້ຳສ້າງເພິ່ນກໍທັງລຽບຮ້ອຍແລ້ວ. ພຸ້ນນາແມ່ຍ່າສາວໃບ ແມ່ສະບາຍດີ. ສະບາຍດີຫັ້ນເດ. ມື້ນີ້ຊິມາແຈ້ງຂ່າວແມ່ຍ່າສາວໃບ ພີ່ນ້ອງເອີຍ ມື້ອື່ນນີ້ ອາຈານເດີນທາງມາຖ່າຍ MV ມື້ອື່ນນີ້ ໃນ ມາແລ້ວມື້ອື່ນເນາະ. ແມ່ນ ໃນບ້ານບ່າວນ້ອຍນີ້ແຫຼະ ມື້ອື່ນນີ້ ຊິນກໍໄດ້ 7 ໂມງ ຂວາມມັນຫົວເຊົ້າ 7 ໂມງເຊົ້າ ຫຼືວ່າຮອດ 5 ໂມງແລງບໍ ຫຼືວ່າຈັ່ງໃດນັ້ນແຫຼະ ມື້ອື່ນນີ້ ຕາມເພິ່ນມາຮອດເນາະ. ແມ່ນ ຕາມເພິ່ນມາຮອດມື້ອື່ນນີ້ ບໍ່ຮູ້ວ່າຈັກໂມງພີ່ນ້ອງເອີຍ ແຕ່ເພິ່ນແຈ້ງມາຈັ່ງຊັ້ນ ໂມງ ແຈ້ງມາທາງບ່າວນ້ອຍ. ແມ່ຍ່ານີ້ ແມ່ຍ່າສາວໃບກໍຊິຫຼິ້ນ MV ມື້ອື່ນນີ້ ສາວແຫຼ້ແດ່ ບ່າວນ້ອຍແດ່ ເພິ່ນໃຫ້ເຂົ້າສາກນຳຫັ້ນນະ ຈັກຊິເປັນແນວໃດເນາະ. ຈັກຈະວ່າ ຈັກຊິເປັນຈັ່ງໃດ ຕົວເອງກໍບໍ່ເຄີຍຈັກເທື່ອ. ແບບຈັບຈູດກັນເລີຍໄດ໋. ຈັ່ງວ່າ. ນາງອ້ອຍແດ່ມື້ອື່ນນີ້ ອ້ອຍເອີຍ. ຈັກຊິແບບໃດແຫຼະ. ຖືວ່າເບິດມື້ ມື້ອື່ນນີ້ຢູ່ນຳກັນ. ວັນເສົາເດ້ເນາະ. ແມ່ນ ວັນເສົາມື້ອື່ນ. ຢ່າວັນຈັນພຸ້ນແລ້ວ ໜ້າຊິຫາຕັດອ້ອຍ ຖ່າຍສອນສະຫວອກສະຫວິງຈູງງົວບໍ ຫຼືຊິວ່າຈັ່ງໃດ ມື້ອື່ນນີ້. ແລ້ວແຕ່ເນາະ. ແມ່ນ ແຕ່ເພິ່ນຊິພາເຮັດ ຈັກເພິ່ນຊິພາຫຼິ້ນເຄື່ອງຂະນ້ອຍກໍບໍ່ຈັກມື້ອື່ນນີ້. ຈັກແບບໃດ ເພິ່ນພາເຮັດຫຍັງກໍເຮັດແລ້ວ ໄປນຳຫຼັງເພິ່ນນັ້ນແຫຼະ ຂອງເຮົາບໍ່ເປັນກະ ເພິ່ນພາເຮັດເຮົາກໍເຮັດນຳເນາະ. ເພິ່ນພາເຮັດຫຍັງກໍເຮັດແລ້ວ ຂອງເຮົາບໍ່ເປັນ. ຢ່າດຶກໄດ້ລູກ ຢ່າປາກ ລາວຕີໄດ້. ໝານ້ອຍນີ້ ໝານ້ອຍ. ເອົ້າ ຄືຫາງກຸດແມ່ເຖົ້ານີ້. ມັນບໍ່ມີຫາງໄດ້ໝານີ້ນະ. ໝາກິດ ໝາຫາງກິດ ມາແຕ່ສະຫວ່າງພຸ້ນແຫຼະ. I love you I love you. ເຮົາກໍເຫັນມັນລ້ຽງໄວ້ ມີໝາ. ມາເຮັດພຽງຢູ່ນາ ມາຈົກຖ່ານບໍ່? ມາໄດ້ເຂົາຫາຍຖ່ານເດັກນ້ອຍກໍໄດ້. ຄັນຫາຍຖ່ານຫາຍຫຍັງຫັ້ນແຫຼະ. ຂ້ອຍກໍສູບນ້ຳໃສ່ໂອ່ງຮັກເອົາແລ້ວຫັ້ນ ເມືອກ່ອນວ່າ ພາກັນຍ່າງຮອດມື້ນີ້ວ່າເວົ້າກັນ ບໍ່ໄດ້ຍູ້ລໍ້ ປະລໍ້ໄວ້ນີ້ໃຫ້ເຂົາ ຂົນນ້ຳຫົດບັກພິກ ປູກບັກພິກ ປູກບັກພິກຢູ່ນານີ້ເນາະ. ມັນຈະປູກຢູ່ນີ້ເດ້ ກະລິກເອົາເບ້ຍບັກພິກມາແຫຼະ. I love you ຂຸດຂຸມແລ້ວແຫຼະ. ພໍດີຫຼັງຈາກຖ່າຍທຳຕອນເຊົ້າ ແລ້ວກໍກິນເຂົ້ານຳກັນຕອນທ່ຽງ ແລ້ວກໍອາດຊິເປັນຕອນແລງອີກ. ຈັກວ່າຊິພາເຮັດຫຍັງອີກ. ຈັກຊິພາເຮັດຫຍັງ ມ່ວນຢູ່ດອກພີ່ນ້ອງເອີຍ ມື້ອື່ນນີ້. ເພິ່ນມາຜູ້ດຽວບໍ່? ເຈັບແຂ້ວ. ມາຫຼາຍຄົນໄດ໋. ມີມືກ້ອງແດ່ ມີມືກ້ອງຖ່າຍທຳແດ່ ແລ້ວກໍມີດາວເຕັ້ນແດ່ ດາວເຕັ້ນນັກຮ້ອງແດ່ ມື້ອື່ນມາຖ່າຍທຳ 10 ປາຍຄົນໄດ໋ມື້ອື່ນນີ້. ໂອ້ ໜ້າຊິເປັນລົດປະມານສອງຫຼືສາມຄັນນີ້ແຫຼະ ມື້ອື່ນນີ້. ອີນີ້ຈະມັນຢູ່ນຳປ້າມື້ອື່ນ. ໂອ້ ມື້ອື່ນນີ້ຕື່ນເຕັ້ນແລ້ວ ມື້ອື່ນນີ້ພີ່ນ້ອງເອີຍ. ທຳໂຕບໍ່ຖືກແຫຼະ ແຕ່ກະຈັກເຮັດຫຍັງແຫຼະເນາະ. ແມ່ນ ເຮັດທຳມະຊາດ ທຳມະຊາດທີ່ສຸດຫັ້ນແຫຼະ. ທຳມະຊາດບ້ານນອກບ້ານນາເຮົາແຫຼະເນາະ. ແມ່ນ ສະແດງໃຫ້ເປັນທຳມະຊາດ ແບບງ່າຍໆ ເຮັດເພື່ອຄວາມບັນເທີງ. ອາດຊິເປັນປະກອບໃນເພງສາວໃບພ້ອມບໍ່ມື້ອື່ນນີ້ ກະຍັງບໍ່ຮູ້ຄືກັນ. ດຽວອາຈານເພິ່ນມາມື້ອື່ນ. ໂທແຕ່ເວັນໂລດ ເທີດນັ້ນ. ແມ່ນ ໂທນັດມາແຕ່ ເວັນ ອາຈານເພິ່ນວ່າໃຫ້ບໍ່ເທີດມາຮ່ວມນຳເດີວ່າ ບໍ່ນ້ອຍ. ທີແລກວ່າຊິໃຫ້ສາວໃບຫັ້ນແຫຼະ ຄັນສາວໃບເພິ່ນເອົາລາວໄປປຶກສາເດ້. ໃຫ້ອັນນັ້ນແຫຼະ. ແມ່ນ ເຂົາມາລອບໜ້າພຸ້ນ. ລອບໜ້າລາວໄຄພຸ້ນແຫຼະ. ໃຫ້ລາວຊ່ວງລາວເຊົາພຸ້ນແຫຼະ. ລາວເຊົາພຸ້ນແຫຼະ ລາວໄຄພຸ້ນແຫຼະ. ບໍ່ ຄັນໄວ້ເຫິງກໍໄຄຢູ່ດອກ. ແມ່ນ ໄດ້ເຫິງກໍຊິໄຄ ລາວຊິໄຄຂຶ້ນຢູ່ດອກ. ຄັນໄປບໍ່ພໍເດືອນແລ້ວມາບໍ່ໄຄດອກ. ລະດັບ 6 ເດືອນພຸ້ນແຫຼະເນາະ. ມັນຍັງໂວໆຢູ່ເດ້. ແມວກິນຜົມ. ອັນນີ້ເດ້ໄປ ອັນເຮັດລູກ ອັນນັ້ນ ໄອ້ໝອນນັ້ນເດ້ ລາວໄປ ລາວໄປຢ້ຽມລູກລາວກັບເມຍລາວ ເມຍລາວວ່າພົງໆ. ໂອ້ ຍັງເວົ້າພົງໆຢູ່ບໍ່? ພົງໆນັ້ນແຫຼະ ຢ່າດື້ ຍັງພົງໆຢູ່ຄືເກົ່າຫັ້ນແຫຼະ ຄຳບໍ່ດົນບໍ່ເຫິງ. ແມ່ນ ດົນເຕີບພຸ້ນແຫຼະ. ມັນກໍເວົ້າໄປຜູ້ດຽວມັນນັ້ນແຫຼະ ຄືເກົ່າມັນນັ້ນແຫຼະ. ເພາະວ່າຍັງ ເພິ່ນຍັງບໍ່ໃຫ້ຢ້ຽມດອກຊ່ວງນີ້ເນາະ. ຍັງ ເຂົາຫາກໄປນີ້ ທັນໄດ້ເຫິງ ເປັນເດືອນພຸ້ນແຫຼະ. ໂອ້ ເດືອນໜຶ່ງກ່ອນບໍ່ນ້ອຍຈັ່ງຊິໄປຢ້ຽມ. ມັນຈັ່ງຊິຕ່າງໆ ແມ່ນເນາະ. ຊິໄປຈອບໄປຢ້ຽມເພິ່ນ ຊິເອົາອັນ ຊິເອົາບໍ່ເທີດໄປນຳ ຫຼືວ່າແມ່ຊິໄປນຳກັນຢູ່ບໍ່? ຊິໄປຈອບຢູ່ບໍ່? ບໍ່ໄດ້ໄປແລ້ວຕົວເອງ. ຢ້ານເພິ່ນຮ້າຍເນາະ. ຢ້ານເພິ່ນຮ້າຍແລ້ວ ລຸມມາຫຍັງ ເພາະວ່າ ມາຫາເງິນບໍ່ ເພາະວ່າ ຈັກໜ້ອຍຊິໄປປົບພັດກັນໄດ້ເນາະ. ໄລ່ລູກໃພ້ໜີ ເພາະວ່າແລ່ນຄະລາກຄະເລກມາຫຍັງອີກແຫຼະບາດນີ້ ມາຫາເອົາເງິນບໍ່ ເພາະວ່າ ຂັງຢູ່ກັບລູກໃພ້ເວນແລ້ວ. ອ້ອຍບໍ່ໄດ້ເຂົ້າໂຮງຮຽນບໍ່ອ້ອຍ? ບໍ່ໄດ້ເຂົ້ານະ. ມີແຕ່ເຂົ້ານຳຫົວມັນຫົວກອຍຫົວໜໍ່ໄມ້ ເຂົ້າປ່າ. ໂອ້ ເຫັນເພຈມັນບໍ່ຈື່ໄດ້ ປາໄຫຼ ບໍ່ຈື່ເພຈນາງອ້ອຍແຫຼະ ງາມໄດ໋ ລາວໃສ່ຮູບ ໂອ້. ເມຍບັກເທີດ ແບບພີ່ນາງແລ້ວຈະຈ່ອຍແຂງແຂງ ແຂງນ້ອຍໆ. ພໍ່ເຖົ້າວ່າ ໂອ້ຍ ຈະແມ່ນຊາດຄືລາວວ່າ ແຂ່ງກັນນ້ອຍໆ ຄືກັນແທ້. ໃຫຍ່ມາກໍຕຸ້ຍແລ້ວ ນາງອ້ອຍນະ ຈ່ອຍແຕ່ພວກນີ້ແຫຼະ. ຈ່ອຍນາງອ້ອຍ ອັນນີ້ເປັນສາວແລ້ວກໍຕຸ້ຍແລ້ວ. ອັນນີ້ໄດ ດຳກ້ຽງໄດ໋ນາງອ້ອຍນີ້. ເຮັດໄດ້ລູກ ກິນເສື້ອຜ້າແພນັ້ນ ມັນດື້. ມື້ອື່ນໃຫ້ຢູ່ນຳປ້າ ມື້ອື່ນ. ຂີ້ຄ້ານ. ມື້ອື່ນນີ້ຊິພໍແຮງເນາະ ເພິ່ນຊິຫາແມ່ເຖິງພຸ້ນເນາະ ມື້ອື່ນນີ້. ບໍ່ໃຫ້. ບໍ່ໄດ້ໃຫ້ດອກ. ບໍ່ໃຫ້ບໍ່? ປ້າກໍບໍ່. ມັນໄດ້ກິນອັນນັ້ນອັນນີ້ ມັນເຖິງຈະຢູ່. ໄປຢູ່ນຳປ້າ. ອາຈານບອກວ່າ 7 ໂມງເຊົ້າມາຮອດເຮືອນພໍ່ນ້ອຍ ທີມງານນັກສະແດງ. ດີແຫຼະ ນີ້ກໍໄດ້ ເພື່ອເຮົາເຮັດແລງເຮັດງ່າຍແລ້ວ ອາບນ້ຳອາບໃນ. ແມ່ນ ມື້ອື່ນນີ້ແຕ່ເຊົ້າອີ່ຫຼີ ຕື່ນແຕ່ເຊົ້າອີ່ຫຼີມື້ອື່ນນີ້. ມື້ແລງນີ້ຊິໂທຫາພໍ່ເທີດກ່ອນ ມື້ແລງນີ້ ລາວ ບໍ່ສະອາດສະອ້າງບໍ່ໄດ້ໄດ໋ ມາຫາເພິ່ນ ຂັດແຂ້ງຈູຂາແລ້ວ ເວົ້າມືດຳມືແຫຼ້ ໄຖຫຍ້າໄຖຫຍັງ ເຮັດນັ້ນເຮັດນີ້ເດ້ ກຳມັນດຳ. ແມ່ນລູກ ວ່າລາວຍັງປູກອ້ອຍຢູ່ບໍ່ ພໍ່ເທີດ? ຄັນລາວວ່າລາວຊິຮັບໂທລະສັບມື້ແລງ ບໍ່ນ້ອຍຊິໂທຫາລາວກ່ອນ ໃຫ້ລາວມາ. ເຮັດ ເຮັດ ຢ່າດື້. ເອົາໄວ້ປະ. ງົວນະ ບໍ່ເວົ້າແລ້ວ ງົວນັ້ນ ຈູງຜູກໄວ້ນຳໝົດນັ້ນນະ ມື້ນີ້ບໍ່ໄດ້ຜູກ ປ່ອຍເພິ່ນ. ແມ່ນ. ຫາກິນຫຍ້າ. ມື້ອື່ນນີ້ນະ ຊິເອົາງົວເຈົ້າພ້ອມມາ ຫຼືວ່າແນວໃດ ຖ້າເບິ່ງ ກໍມັນກໍບໍ່ໄດ້ຍາກເນາະ. ມັນກໍບໍ່ໄດ້ຍາກ ຈູງງອກມາແຫຼະ. ແມ່ນ. ຜູກໄວ້ເດີນນັ້ນແຫຼະ. ຖ່າຍເພງເລັກໆນ້ອຍໆ ອ້ອຍກໍໄດ້ເຂົ້າກ້ອງນຳແຫຼະ ອ້ອຍກໍໄດ້ ຢ້ານວ່າພໍໄດ້ບັດເຕີມອອກເຕີມເງິນວ່າ. ພໍໄດ້ໃຫ້ນາງອ້ອຍຊື້ບັດເຕີມອອກເຕີມເງິນ ເພິ່ນວ່າ. ນ້ອຍມັນຊັກເສື້ອຊັກແພໄວ້ແຫຼະ. ຕຽມລະໄດ໋ ມັນກໍໄດ້. ໂອ້ ຊັກແລ້ວ ນາງອ້ອຍໄດ໋. ເຮົາກໍຊິໄປເບິ່ງເພິ່ນວ່າ. ເພິ່ນຊັກມື້ນີ້ບໍ່? ນີ້ ໃນກະດານ. ຈົບຂະໜາດນ້ອງອ້ອຍນີ້ເນາະ. ຊັກຂອງກ່ອນເພິ່ນວ່າ ເຮົາກໍຊິໄປສ່ອງເບິ່ງກ່ອນ ຈັກເປັນແບບໃດ ເຮົາກໍບໍ່ໄດ້ເຫັນຈັກເທື່ອ ໝໍວ່າໄປເບິ່ງກ່ອນ. ເພິ່ນບໍ່ໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າ? ເພິ່ນມາເຮືອນອ້າຍນ້ອຍ. ຮະ? ເພິ່ນບໍ່ໜຶ້ງເຂົ້າໜຶ້ງນ້ຳແຕ່ເຊົ້າ? ມັນໜຶ້ງກໍໜຶ້ງ ບໍ່ ມັນບໍ່ໄດ້ໜຶ້ງ. ປ່ຽນກັນເນາະ. ປ່ຽນກັນ. ເຮັດກິນກໍແມ່ໄດ້ເຮັດກິນເນາະ. ສ່ວນຫຼາຍມັນກໍຢາກໄປໂທລະສັບພຸ້ນແຫຼະ. ແມ່ນແຫຼະ ອັນ ເບິ່ງຫັ້ນເບິ່ງນີ້ແຫຼະ ຄລິບຜູ້ນັ້ນລະຄລິບຜູ້ນີ້ແຫຼະ. ໂອ້ ໂດດເບິ່ງພຸ້ນເບິ່ງພີ້ເລີຍເນາະ. ຈັກຄລິບບ້ານໃດ. ອັນນີ້ແລ້ວເພິ່ນຊິໄດ້ເຫັນອັນ ເພິ່ນວ່າ ເພິ່ນອັນອອກອັນ ຄລິບອ້າຍນ້ອຍແດ່ວ່າ. ອ້າຍນ້ອຍບ້ານນາເດີ ເພິ່ນວ່າ ຄາວດຽວໜຶ່ງເຫັນເລີຍ. ເປີດແລ້ວກໍບອກກະຕຸນນັ້ນນະ ກໍປາກຕິ້ງກໍມັບໆ ຫົວແລ້ວ ພາກັນຫົວແລ້ວບັດນີ້ ກັບອີ່ອ້ອຍຢູ່ໃນເຮືອນນະ. ມື້ນີ້ເມືອພຸ້ນແລ້ວ ມື້ນີ້ຊື້ບັດ ກໍເລີຍ ຫຼັງຈາກເອົາເງິນໃຫ້ ຖ່າຍ MV ແລ້ວ ຊິໄປທາງໃດບັດນີ້? ໄປຕັດອ້ອຍບໍ່? ບໍ່ໄດ້ໄປແລ້ວ ວັນອາທິດ ກໍຢູ່ແລ້ວວັນອາທິດ. ເພາະວັນຈັນພຸ້ນແຫຼະ. ວັນຈັນນີ້ກໍໄປແລ້ວ. ໄປຕັດອ້ອຍຜູ້ໃດວັນຈັນ? ຕັດອ້ອຍອັນສາວເຕ້ຍຫັ້ນເດ້ ແຄມບ້ານ. ເຂົາຈ້າງເທົ່າໃດ? ເຂົາຈ້າງມັດເທົ່າໃດ? 1,100 ໄດ໋. 1,100. ຄັນບໍ່ແມ່ນອັນໝໍເກີຍບໍ່ທັນໄດ້ຕັດແລ້ວໄປພຸ້ນແຫຼະ. ຄັນໝໍເກີຍບໍ່ທັນໄດ້ຕັດ ເຂົາເຈົ້າຕັດກໍບໍ່ຕັດພີ້ແຫຼະ. ເຮົາກໍຊິຕັດຫັ້ນແຫຼະ ເຮົາກໍຕັດອັນທີ່ ທັງວັນຈັນ ເຮົາຈະມາຕັດພີ້ແຫຼະ. ຍັງແຫຼະເນາະ ໝໍເກີຍຊິບໍ່ທັນໄດ້ຕັດດອກຢູ່ນາ. ໄກ ຕັດຂອງແມ່ເຖົ້າແລ້ວ ແລ້ວກໍຕັດຂອງເຮົາ. ໃນຖຽງຫັ້ນແຫຼະ ໃນຂ້າງຫຼັງເຮືອນ ຫັ້ນເນາະ. ຊິແລ້ວເລີຍເດ້ເຮືອນນະ. ແມ່ນ ເກາະ ຈັ່ງນັ້ນກໍແລ້ວ ເກາະແລ້ວ ແລ້ວເກາະເຮືອນຄົວອີກ ເຮືອນຄົວບ່ອນນັ່ງຫຼິ້ນ ບ່ອນນັ່ງຫຍັງຫັ້ນແຫຼະ. ໝູ່ຄູ່ມາ ຕໍ່ອອກໄປ. ແມ່ນ ເກາະເຮັດບ່ອນລ້າງຖ້ວຍ ບ່ອນອີ່ຫຍັງ ບ່ອນຕູ້ ບ່ອນຫຍັງ ເຮັດກິນຢູ່ພີ້. ຄົວສະປາແລ້ວເຮັດນັ້ນເນາະ. ແມ່ນ ລາວເປັນຊ່າງ ໄດ້ເງິນ ຫຼາຍ ໄດ້ຢູ່ ເພິ່ນກໍໄດ້ ພໍໄດ້ໃຫ້ລູກກິນ ພໍໄດ້ແກ້ໄດ້ຂະ ພໍໄດ້ແກ້ບ້ານເຮົາ. ເປັນຊ່າງເປັນນັ້ນໄດ້ເງິນ. ຍັງຄາເຮັດເຮືອນຫາກະແລ້ວ ຍັງບໍ່ແລ້ວ. ບໍ່ທັນໄດ້ໄປທາງໃດມາທາງໃດເນາະ. ແມ່ນ ຍັງບໍ່ໄດ້ໄປທາງໃດ. ຊຸມນັ້ນຈັກໄປທາງໃດ ມິດສະໝອຍ ຍັງບໍ່ໄດ້ໄປຖ່າຍທາງໃດ ພີ່ນ້ອງເອີຍ. ປ້ານ້ອຍກໍຍັງເຮັດເຮືອນ ພາກັນເບິ່ງຄລິບອັນນັ້ນ ຈັກຢູ່ໃນໃສ ລຸງຄຳໄພ ມື້ນັ້ນເດ້ ເພິ່ນນັ່ງມານັ້ນນະ ເຫັນຢູ່. ຢາກໄປຖ່າຍຫຼາຍຄົນຢູ່. ຍັງມີຫຼາຍຄົນຢູ່ຊິໄປຖ່າຍນີ້ ໃນບ້ານເຮົານີ້ກໍຫຼາຍບ່ອນຢູ່. ບ້ານເຮົານີ້ໄດ໋. ຫຼາຍຄົນຢູ່ ໄປຢ້ຽມຢາມ ແລ້ວກໍຊິ ພໍດີແຫຼະ ຢ້ານວິດປີໃໝ່ພຸ້ນແຫຼະ ຈັ່ງໄດ້ໄປເລາະ ຈັ່ງຊິໄດ້ໄປເລາະ. ອັນນີ້ແຫຼະ ແລ້ວປີໃໝ່ກ່ອນ ວຽກໃຜວຽກມັນ. ບໍ່ເທີດນີ້ ຄັນວ່າເນາະ ມື້ອື່ນນີ້ ໂອ້ ຄັນວ່າໂທບໍ່ຕິດນີ້ ຊິໄປຫາລາວ ມັນຊິເຫັນລາວບໍ່ ບໍ່ເທີດນີ້? ໂທຕອນແລງໂລດ ໂທນະ ໂທໃຫ້ມາຕອນເຊົ້າ ແຕ່ເຊົ້າວ່າຊີ້. ຕ້ອງ ໂທແຕ່ເດິກ ເຈົ້າໄດ້ໄປເອົາລາວໄປຈັກມື້ອື່ນນີ້ເນາະ. ຢ້ານບໍ່ຄັກ ເອົາລົດຈັກແລ້ວໄປເອົາດີກວ່າ. ແມ່ນ ຢ້ານລົດຈັກໄປແຕ່ເຊົ້າມື້ອື່ນນີ້ ກໍຕິດນີ້ ເພື່ອເພາະ ເພື່ອບໍ່ ແມ່ນ ເພາະເດ້ ຊິລັດໄປທາງສະຫວ່າງພີ້ແຫຼະ. ທາງສະຫວ່າງແລ້ວມັນໝໍ ໄປທາງນີ້ແຫຼະນີ້ ທາງ ມັນໃກ້ເນາະ. ສະຫວ່າງ ມັນໝໍໄດ້ໄປຕົວນີ້ ຄ່ຳແລ້ວເມືອສົ່ງລາວ. ລາວປູກອ້ອຍຢູ່ບໍ່ ຫຼືວ່າເຂົາແລ້ວແລ້ວປູກອ້ອຍ? ເຂົາແລ້ວແລ້ວນະ ປູກອ້ອຍຢ້ານແລ້ວແລ້ວແຫຼະ. ມີແຕ່ຕັດອ້ອຍບໍ່ບັດນີ້? ຢ້ານວ່າເຂົາເຈົ້າຕັດອ້ອຍກໍບໍ່ຈັກ ຫຼືວ່າລາວມານອນຢູ່ເຮືອນລາວບໍ່ ບໍ່ເທີດ? ຈັ່ງວ່າ ຈັກຊິນອນບໍ່ ຫຼືແນວໃດ. ເອີຍ ເກັບຫຍັງຫັ້ນນະ? ເກັບຫຍັງ? ເກັບກະປ໋ອງ. ເກັບກະປ໋ອງ ຊິຮ້າຍໄດ໋ລູກ. ເຈົ້າຢ່າດື້ເດີ ຢ່າດື້ເດີລູກເດີ. ເຈົ້າກໍດຸເນາະແມ່ເຖົ້າເນາະ. ປ້າ ແມ່ເຖົ້າຍັງດຸ. ບືນນີ້ແຫຼະ ພາກັນບືນເຮັດຫາ ເຮັດ ຈັກເຮັດໄດ້ແລ້ວ ບໍ່ຈັກແນວເຮັດແນວຫາ. ມັນບອກເຮົາໝູນນະ. ໄປຕັດອ້ອຍວານນີ້ກະພໍໄດ້ແຕ່ເສຍຄ່າບຸນ ຍັງອັນນັ້ນບັດນີ້ ເງິນລະຄົວຜະລິດໄດ້ເງິນ ມັນຈະເອົາໃຫ້ ເອົາຖ່ານໃຫ້ເຂົາກ່ອນ ມັນວ່າ ຜູ້ໜຶ່ງ 50 ໄດ້ເຮືອນ. ໄດ້ຈັກຮ້ອຍວານນີ້? ອ້ອຍ 100 ປາຍ ກັບນີ້ອ້ອຍ 100 ປາຍ 100 ປາຍກະ 100 ປາຍ 150 ຮ້ອຍໜຶ່ງກະ ຮ້ອຍກໍໄດ້ 50 ເຕັງກໍໄດ້ ຮ້ອຍໜຶ່ງກະ 110 ບໍ່? 110 ບັດ 50 ອີກ 200 ກະ 220,000 ເນາະ. 220,000 ຄັນ 200 ຄັນມັດ 1,100 ເດ້ ນີ້ມັນມັດ 1,200. ໃສ່ຈັກລຳ? 12 ບໍ່? 12 ລຳແຫຼະ. 12 13 ມັນນ້ອຍຫຼາຍກະຕາມນ້ອຍຕາມໃຫຍ່. ພໍ່ເຈົ້າເຮືອນນີ້ກໍໄປນຳກັນບໍ່ ຫຼືໄປທາງໃດ? ລາວບໍ່ໄດ້ໄປນຳພໍ່ເຖົ້າ ລາວມີແຕ່ໄປນຳກະຕ່າຍ. ຫຶ? ລາວໄປຫາເລັມຫຍ້າມາໃຫ້. ເອີ ເຈົ້າບໍ່ໄພຫຍ້າໃນເຮືອນນະ? ບໍ່ໄດ້ໄພແນວນີ້ ບໍ່ມີກ້ານ. ໄດ້ມື້ລະຈັກໄພ? ໄພ ໄດ້ຢູ່ດອກ 10 ໄພ 20 ໄພ ຄັນມີກ້ານ. ນັ່ງໄປນັ່ງມາແລ້ວກໍເມື່ອຍແລ້ວເນາະ. ນັ່ງມາແລ້ວ ໄພຢູ່ຫັ້ນແຫຼະ ຄັນມີກ້ານໄພ ກໍໄພ 10 ໄພ ແລ້ວ. ຈັກມື້ກ່ອນ ບ່າວນ້ອຍຊິໄປຖ່າຍໃຫ້ FC ແມ່ຍ່າສາວໃບເບິ່ງເດີ. ກ້ານເດ້ ໄພຫຍ້າແລ້ວ ບໍ່ມີແນວເຮັດ ລາວກໍໄປເລັມມາໃຫ້ ເທື່ອລະມັດສອງມັດ ຕາກໄພໄວ້ ຕາກໄວ້ຢູ່ຫັ້ນກໍດີ. ເອົາໄວ້ແລ້ວໄປ ໄພຂາຍບໍ່ ຫຼືໄພໃສ່ເຮືອນຕົວເອງ? ໄພຂາຍແຫຼະ. ກ້ານເທົ່າໃດ? ໄພ 6,000 7,000 ລະໄດ້. ກ້ານ ເດີ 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 6-7,000 ຂາຍໃນເຮືອນນະເນາະ. 7,000 ແຫຼະ ເຂົາມາເອົາເດ້ ແມ່ເຖົ້າບ້ານຊອກອັນນີ້ເດ້ ມາຊື້ ເຖົ້າລົດເຫຼັກ. ຫາກໍຊິໄພບໍ່ ຫຼືວ່າໄດ້ຈັກກ້ານແລ້ວດຽວນີ້? ໄພ ມື້ນັ້ນກໍໄດ້ 10 ກ້ານ ຂາຍແລ້ວ. ຂາຍແລ້ວນະ. ເອີ ຍັງບໍ່ໄດ້ໄພໃໝ່ອີກ. ບໍ່ ເວົ້າແລ້ວໄພຫຍ້າກໍ ມັນບໍ່ຮອດເທົ່າໃດ ມີຄົນມາຊື້ແລ້ວກໍຂາຍເນາະ. ເອົາ ຂາຍ ພໍໄດ້ຊື້ແລ່ນຊື້ງ່າຍປານນັ້ນແຫຼະ ບໍ່ໄດ້ອັນນີ້ແຫຼະ. ໄດ້ຈັກສອບປັ່ນເຂົ້າປີນີ້? ໄດ້ເຂົ້າໃສ່ ໄດ້ເຂົ້າ 20 ສອບ. ປີນີ້ໄດ້ ໄດ້ 20 ສອບ. ຄົງບໍ່ໄດ້ຄ່ອຍໄປທາງໃດເນາະ. ບໍ່ໄດ້ສູ່ໄປເດ້ ບ່ອນໃດເຂົາເຈົ້າບໍ່ໄດ້ປັ່ນແລ້ວກໍບໍ່. ວານຊືນນະກໍໄປປັ່ນຂອງໝໍສວຍນະ. ໄດ້ຈັກສອບນະ? ມັນໄດ້ 30 ປາຍສອບ. ເອີ ເຂົ້າໜຽວມາຫາກໍໄດ້ 15 ເຂົ້າເຈົ້າມາກໍໄດ້ 20 ມັນກໍດີ ກຸ້ມກິນແລ້ວເຂົ້າເຈົ້າກໍເນາະ. ເອີ ປັ່ນເຂົ້າໝູ່ບ້ານເມືອງແລ້ວ ແລ້ວສວຍ ຫາກໍປັ່ນວານຊືນ. ປີໜ້ານີ້ ໄປຫາໃຜກໍບໍ່ໄປວ່າ. ປີໜ້ານີ້ອອກທົ່ວປີເດີ ປີໜ້າ ບໍ່ມີໃຜໄປ. ນັ້ນແຫຼະ ຄັນມີໃຜປັ່ນນຳ ອັນນີ້ມັນນັ້ນຍາກນຳເຂົ້າປຽກ ເຂົາເຈົ້າບອກວ່າໄປປັ່ນ ບໍ່ໄດ້ເຂົ້າປຽກກໍໄປ ເຂົ້າປຽກແລ້ວກໍພາກັນໄປ. ລົດໃຜນະ? ຢ່າແລ້ວ ລົດຈັກເຂົາ. ເອີ ຢ່າເຂົາດອກ. ເຂົາມາທາງນີ້. ເຂົາມາທາງ ລົດໃຜນະ? ໄອ້ອຶ້ງ. ເອີ ອຶ້ງປາດຸກ ອຶ້ງປາດຸກ. ບ້ານເຮົານີ້ ໃຄຢູ່ດອກ ຊ່ວງນີ້ວຽກງານເນາະ ຊ່ວງ ຕັດອ້ອຍ ຕັດຫຍັງ ຕັດອ້ອຍ ຕັດຕໍ່ ຊ່ວງນີ້ ແລ້ວອ້ອຍ ແລ້ວ ໂອ້ຍ ມັນກິນຜີໄດ໋ ຜີມາໃສ່ເວົ້າໄປ ຄະລຳໂອ້ຍ. ເອີ ຮຽນເວົ້າ ຮຽນເວົ້າ ມັນຄືເປັນຮູແມ່. ເຈົ້າຈະດື້. ຈົກແລ້ວບໍ່ຖາດນະ? ຈົກແລ້ວ. ໄດ້ຈັກສອບນະ? ໄດ້ 35 ສອບ. ສອບ 22 ເລີຍເນາະ ຂາຍນຳບ້ານ. 23 23 ນີ້ເນາະ. ມີແຕ່ 23. ຢ່າເຮັດ ຢ່າຫຼິ້ນ ຢ່າຫຼິ້ນ ເອົາໄວ້ມາປູກຜັກບົວ. ໂທຫານາງອ້ອຍບໍ່ຕິດ ສົງໄສບໍ່ໄດ້ ເງິນບໍ່ມີ. ມີເງິນ ອ້າຍວ່າຊິບອກວ່າ ກໍເລີຍແລ່ນມາຫາ. ປະໂທລະສັບໄວ້ຢູ່ເຮືອນນີ້ ຈັກໄດ້ແລ້ວ. ມາແຈ້ງເພິ່ນກ່ອນວ່າຢ່າໄປຕັດອ້ອຍມື້ອື່ນ ຍາກແລ້ວວ່າ. ເອີ ອາຈານ ອາຈານກໍຈະພໍ້ຢູ່ ອາຈານກໍໄດ້. ນີ້ແມ່ ໂອ້ ມຶງນີ້ຊ່ຳເມຍລູກເທີດມຶງແຫຼະ ໂທດໄດ້ອີອັນນີ້ນະ. ເພິ່ນຢາກເຫັນຕົວຈິງ. ເອີ ໄດ້ເຫັນແລ້ວມື້ອື່ນ ບ່າວນ້ອຍກໍເຫັນອາຈານມື້ອື່ນນີ້ແຫຼະ. ເຫັນກັນມື້ອື່ນນີ້ເນາະ ເປັນอะไรກະ ໄປອັນຖ່າຍ MV ຫຶ? ຢູ່ໃສ? ຢູ່ສະຫວັນ ໄປອັດເພງ. ເອີ ອັດແລ້ວ ແລ້ວເພງອັນນີ້ແຫຼະ. ເອີ ເພງອັນ ສຽງເທີດກັບເມຍ. ແມ່ນ ມາຮອດທ່າແຂກແລ້ວ. ອັດຮຽບຮ້ອຍແລ້ວ ມີແຕ່ປະກອບອັນນັ້ນເຂົ້າ ປະກອບພາບເຂົ້າອີຫຍັງຫັ້ນແຫຼະ ທາງຊ່າງເຂົາຊິຕັດຕໍ່ເອງດອກ. ທັງເບິ່ງມື້ອື່ນນີ້ແຫຼະເນາະ. ແມ່ນ ເຂົາເຈົ້າຮູ້ເບິດ ເປັນເບິດແຫຼະ. ໜ້າຊິເດືອນນີ້ແຫຼະຊິໄດ້ປ່ອຍອອກ. ເພງສາວໃບທີ່ແລ້ວ ເຮັດເພື່ອຄວາມມ່ວນຊື່ນ. ເຂົາວ່າໄດ້ໂຕນັ້ນກະຊິໄປຊື້ຂອງໃຫ້ສາວໃບ ທີ່ເຮັດໃຫ້ລາວແຫຼະ ອາຈານກໍໄດ້. ຄັນວ່າເພິ່ນຢູ່ໃຫ້ເພິ່ນມາຖ່າຍ ປ້າໂທ້ ສາວໃບ. ຜູ້ແລລາວເຊົາຜູ້ແລນ້ອຍເນາະ. ເພິ່ນແຫຼະ ເຊົາພຸ້ນແຫຼະ ຮອບໜ້າ ຮອບໜ້າເນາະ ຮອບໜ້າ ຮອບນີ້ບໍ່ທັນດອກ ຮອບນີ້ ທັນຮອບນີ້ພີ່ນ້ອງເອີຍ ຮອບນີ້ ບໍ່ໄດ້ເອົາມາເດ້ ເອົາມາບໍ່ໄດ້ ໄດ້ໄປຫາກໍໄປນີ້ ລາວກໍຍັງບໍ່ໄດ້ເຄີຍເຂົ້າໄປບຳບັດຈັກເທື່ອເນາະ ຍັງ ເຊົາບໍ່ເຊົາກໍຊິຮູ້ບັດນີ້ແຫຼະ ເຂົ້າໄປເນາະ ໄປຮູ້ບັດນີ້ແລ້ວ ບໍ່ເຊົາບໍ່ ໄວ້ເຫິງໆ ຄັນມາ ໂອ້ ໄປສອງສາມມື້ມາຄືເກົ່າ 6 ເດືອນນີ້ມັນກໍ ເຮິງເຕີບແລ້ວ ເດ້ ເຮິງເຕີບ ຢາກອັນນັ້ນໄດ໋ 6 ເດືອນນີ້ ກິນຢາກກິນຢາກໍຊິໄຄຢູ່ດອກ ເຊົາຢູ່ດອກ. ບຸນບ້ານເຮົານີ້ບໍ? ບ້ານເຮົາຄືວ່າ 28 ບໍ? ບຸນບ້ານເຮົາ 28 29 ບໍ? ເອົາງົວບໍປີນີ້? ເອົາງົວນຳໃຜປີນີ້? ໂອ້ຍ ງົວກໍເອົານຳມັນ ອັນນັ້ນ ແມ່ແວວຫັ້ນແຫຼະ 1000 ຫັ້ນແຫຼະ. ບໍ່ໄດ້ມີເງິນດອກ ນ້ອຍເອົາໃຫ້ແລ້ວກໍໄດ້ 1000 ນະ. ມັນກໍເຮັດບັດ ຈະຊິເອົາເງິນມາໃສ່ໃຫ້. ເຮັດບັດເຮັດເບີມັນແຫຼະ ມັນໄປເຮັດຢູ່ໜອງຄາຍ. 1000 ກໍກິນບໍ່ເບິດດອກ. ເອີ ກໍ ໝູ່ຄູ່ມາເດ້ ເທື່ອໝູ່ຄູ່ມາ. ບໍ່ມີໝູ່ຄູ່ຫຼາຍດອກ ແຕ່ລູກແຕ່ຫຼານນັ້ນແຫຼະ ວ່ານ້ອງຕົວເອງ. ຕ້ອງມື້ອື່ນນີ້ຕື່ນເຕັ້ນແດ່ ມື້ອື່ນ. ມື້ອື່ນນີ້ ຈັກຊິເປັນຈັ່ງໃດແຫຼະ. ຈັກຊິເປັນຈັ່ງໃດມື້ອື່ນເນາະ. ໃຫ້ຫ້ອຍເຕັ້ນແລ້ວມື້ອື່ນ. ມີແຕ່ມືອາຊີບຊ້ຳເນາະ ມີແຕ່ມືອາຊີບ ອັນນັກສະແດງຊ້ຳ. ອາຊີບຕັດອ້ອຍ ຈັກອາຊີບຊິສັງ ຟັງເບິ່ງເພິ່ນ. ແມ່ນແຫຼະ ເພິ່ນເຮັດອັນໃດກໍເຮັດນຳເພິ່ນຫັ້ນແຫຼະ. ໄປນຳຫຼັງເພິ່ນນັ້ນແຫຼ້ວ. ເພິ່ນພາເຮັດອັນໃດກໍເຮັດແລ້ວ. ຢ່າງໜ້ອຍກໍມີໂອກາດໄດ້ເຮັດເນາະ. ຢ້ານແຕ່ນັ່ງເບິ່ງ. ຢ່າງໜ້ອຍກໍມີໂອກາດໄດ້ອັນ ເບິ່ງ ໄດ້ມີອັນ ໃຫ້ພີ່ນ້ອງ FC ໄດ້ເບິ່ງນະ. ມີແຕ່ໃຫ້ພໍ່ແມ່ພີ່ນ້ອງຝາກຕິດຕາມເດີ ມື້ອື່ນນ້ອງເອີຍ. ມື້ອື່ນ ພໍ່ນ້ອງກໍຊິໄດ້ ເພິ່ນເບິ່ງເນາະ. ແມ່ນ ກໍຊິໄດ້ມີຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງຢູ່ດອກມື້ອື່ນນີ້. ຈັກມ່ວນຈັກບໍ່ມ່ວນຢູ່ໃນຫັ້ນແຫຼະ. ມ່ວນບໍ່ມ່ວນກໍຢູ່ຫັ້ນແຫຼະ. ບ່າວນ້ອຍກໍໄປແຈ້ງອຳນາດການປົກຄອງໃນບ້ານແລ້ວ. ແຈ້ງແລ້ວ. ເພິ່ນກໍເຫັນດີ. ເພິ່ນກໍບໍ່ໄດ້ວ່າແນວໃດດອກ ນາຍບ້ານເພິ່ນກໍໄດ້. ຫຼັງຈາກຖ່າຍຈົບແລ້ວ ຍາມມື້ແລງກໍມາກິນເຂົ້າກິນນ້ຳນຳກັນ ກໍເລີກເມືອໃຜມັນບາດນີ້. ມື້ອື່ນນີ້ເບິດມື້ ມື້ອື່ນນີ້. ເພິ່ນມາຢ້ຽມ ຕຳບັກຫຸ່ງສູ່ເພິ່ນກິນແລ້ວ ມື້ອື່ນ. ຕຳບັກຫຸ່ງ ອາຫານການກິນເພິ່ນຕຽມມາເບິດແລ້ວ. ເພິ່ນຫາຕຽມມາເບິດແລ້ວມື້ອື່ນນີ້ ບໍ່ໃຫ້ບ່າວນ້ອຍຕຽມຫຍັງ ແມ້ແຕ່ນ້ຳຂວດໜຶ່ງ ອາຈານກໍບໍ່ຕ້ອງຕຽມ. ເພິ່ນຕຽມເບິດ. ເພິ່ນຫາເບິດແລ້ວ. ບອກສະບຽງອາຫານ ນັກແຕ່ງນອກແຕ່ງໜ້າອີ່ຫຍັງ ຄົບເບິດນະ. ອ່ານນີ້ອ້ອຍເອີຍ ສົ່ງເສື້ອ ມື້ອື່ນກໍດຶກ. ສົ່ງເສື້ອເພິ່ນກໍຕຽມມາໃຫ້. ອ່ານ ຊິໄດ້ງາມ. ເອີ ຊິໄດ້ງາມແລ້ວ ອ້ອຍ ມື້ອື່ນນີ້. ຈັກງາມຈັກຂີ້ຮ້າຍໄປນຳເພິ່ນນັ້ນແຫຼະ. ອ້ອຍກໍຊິໄປລອຍແລ້ວ ອ້ອຍເອີຍ ມື້ອື່ນນີ້ເດີ ກັບສາວແຫຼ້ມື້ອື່ນນີ້. ໃຜຂີ້ຮ້າຍໃຜງາມກໍຢູ່ຫັ້ນແຫຼະ. ຈູງໝອກຈູງໝາແລ້ວມື້ອື່ນນີ້. ບໍ່ຮູ້ ບ່າວນ້ອຍກໍຍັງບໍ່ຮູ້ວ່າຊິແມ່ນເພງຫຍັງເພິ່ນຖ່າຍທຳຫັ້ນນະ. ແຕ່ວ່າເພິ່ນແຈ້ງມາແບບນັ້ນ. ບໍ່ຮູ້ນຳເພິ່ນເດ້ ຈັກຊິແມ່ນເພງອີ່ຫຍັງ. ຟັງເບິ່ງເພິ່ນ. ແມ່ນ. ເບິ່ງເພິ່ນວ່າເພິ່ນແຫຼະ ຖ້າເຮົາກໍດີ. ງົວກະຜູກໄວ້. ເຈັບຄໍສາມສີ່ຫ້າມື້. ເພິ່ນໄອ ຢ່າຫຼິ້ນລູກ ຢ່າຫຼິ້ນ. ເຈັບໄດ້ ໃຜກໍເຈັບຊ່ວງນີ້ນະ. ອາກາດມັນປ່ຽນນະ. ໃຫ້ຊື້ຢາກິນມື້ນີ້ ຊື້ແອມປີ ຊື້ອັນນັ້ນແຫຼະ ເຈັບຄໍ. ຖືເມືອໄປຈັງກະຊາມຫັ້ນນະ. ໂອ້ຍ ເມືອນັ້ນ ເອົາມາປູກຜັກບົວແລ້ວ. ໄປເບິ່ງບົວໃນເຮືອນຫັ້ນ ໄປປູກ. ອັນນີ້ກະຕຸກຂາດ ກະຊາມຂາດ ເອົາມາປູກຢູ່ເຮືອນ. ປຸງປຸງບົວເພື່ອເນາະ. ຮະ? ນ້ຳກໍມີແລ້ວ ນ້ຳກໍໄດ້ ມີແລ້ວ ປູກໃນຫັ້ນກໍປູກແລ້ວ. ປູກໃນຫັ້ນກໍປູກແລ້ວ ຜັກ. ປູກແລ້ວບໍ່ ຜັກຢູ່ຫັ້ນນະ? ປູກແລ້ວສອງອັນ ໃສ່ອັນ ອັນນີ້ອັນໜຶ່ງ ແລ້ວກໍໃສ່ອັນ ລອກເຂັນນັ້ນເດ້. ແຕ່ຫອມປ້ອມ ລອກເຂັນຫົວນັ້ນ. ຜັກຫອມປ້ອມ ຜັກບົວ ປູກແລ້ວຜັກບົວ. ຊິທັນຢູ່ບໍ່ ມັນບຸນບ້ານ ບຸນບ້ານເຮົານີ້? ທັນລະຫວາ ແຕ່ຫຶງແລ້ວ. ຊິໄດ້ມາຊື້ໃສ່ລາບນຳນີ້ນະ. ທັນແລ້ວ ຫາກະຂຶ້ນຄ່ານີ້ແຫຼະ. ເອີ ຜັກຫອມປ້ອມໄດ໋. ຜັກບົວ ຜັກປ້ອມ ຫອມປ້ອມກໍປູກ. ຫອມປ້ອມຢູ່ເຮືອນນີ້ແຫຼະ. ຢູ່ເຮືອນງາມ. ງາມບໍ່ອ້ອມ ອັນອ້ອຍຢູ່ເຮືອນ? ຢູ່ເຮືອນນະ. ພໍດີແລ້ວ ມື້ບຸນໜ້ອຍເອີຍ. ມັນຍັງບໍ່ໃຫຍ່ ມັນຍັງນ້ອຍ. ຜັກອັນບໍ່ໄດ້ໃສ່ປຸ໋ຍໃສ່ນັ້ນນະ ມັນອັນນັ້ນເນາະ ໃສ່ຂີ້ງົວຫັ້ນແຫຼະ. ມັນບໍ່ຫ່ຽວ ບໍ່ຄືຜັກຢູ່ຕະຫຼາດເດ້. ໃສ່ຂີ້ງົວຫັ້ນແຫຼະ. ນະເຫິງ ເພາະມັນຊິຕາຍ ຊິປ່ຽນໄດ້ເປັນພິດ. ແມ່ນແຫຼະ ບໍ່ໄດ້ໃສ່ປຸ໋ຍຜັກ ໃສ່ຝຸ່ນເນາະ. ດື້ເດີ ດື້ເດີ ເຈົ້າຈະດື້ເດີ. ໂອ້ ຂະໜາດອີອັນນີ້ນັ້ນດື້ ບໍ່ໄດ້ເວົ້າ ບໍ່ໄດ້ສົນນຳໃຜ. ໄຄຢູ່ດອກ ເລື່ອງດື້ນີ້ ໄຄຢູ່ດອກ ຫຼານຜູ້ຍິງ. ດື້ໂພ ອັນດີ ນອນກໍນອນ ນອນກໍນອນນຳແມ່ໃຫຍ່ເພິ່ນນີ້ ນອນນຳແມ່ເຖົ້ານີ້ແຫຼະ. ກາງຄືນນັ້ນ ມັນບໍ່ນອນຊິໄດ້ບໍ່ ມັນຫຍິກຄໍນັ້ນ. ເອົ້າ ມັນບໍ່ເຄີຍຢູ່ນຳແມ່ມັນໄດ໋. ຄລິບນີ້ກໍໄດ້ ບໍ່ນ້ອຍກໍມາແຈ້ງເພິ່ນມື້ອື່ນນີ້ ຕຽມຕ້ອນຮັບອາຈານມື້ອື່ນນີ້. ມີແຕ່ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງເດີພີ່ນ້ອງເອີຍ ມື້ອື່ນບໍ່ນ້ອຍກໍຊິໄດ້ຖ່າຍຢູ່ບາງຊ່ວງບາງຕອນ. ມື້ອື່ນກໍບໍ່ຮູ້ວ່າຊິເອີ້ນອີຫຍັງ ເປັນແນວໃດ ຈັ່ງແບບໃດ ເນາະ ຮັບບົດບໍ່ ຮັບບົດເປັນຫຍັງກໍຍັງບໍ່ຮູ້ມື້ອື່ນນີ້. ຈັກເພິ່ນຊິພາເຮັດພາແຕ່ງຫຍັງ. ເມື່ອນີ້ບໍ່ນ້ອຍຊິໂທຫາພໍ່ເທີດກ່ອນມື້ອື່ນນີ້. ມີແຕ່ມ່ວນແຫຼະມື້ອື່ນນີ້ ເປັນກັນເອງ ອ້ອຍເອີຍ ມື້ອື່ນນີ້. ອ້ອຍກໍຊິໄດ້ແຕ່ງໜ້າໄປລ່ອຍຢູ່ບໍ່ມື້ອື່ນນີ້ ຫຼືວ່າຊິແບບໃດພີ່ນ້ອງເອີຍ. ເອົາ ຄລິບນີ້ກໍລາພີ່ລານ້ອງກັນເດີ ໄວ້ມື້ອື່ນບໍ່ນ້ອຍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຖ້າວ່າຖືກຊ່ວງໄດ້ຖ່າຍ. ຄລິບນີ້ກໍບໍ່ນ້ອຍຊິຂໍໂຕລາກ່ອນເດີພີ່ນ້ອງເດີ ກັບແມ່ຍ່າສາວໃບກັບນາງອ້ອຍ. ເອົາ ສະບາຍດີເດີແມ່ເນາະ. ສະບາຍດີ ສະບາຍດີອ້ອຍ ສະບາຍດີອ້ອຍ. ໂອເຄ ນ້ອງເອີຍ ສະບາຍດີພີ່ນ້ອງເອີຍ.